ຍ ນາງເອີຍ ຄັນວ່າລຳບາກໃຈ ບໍ່ມີຄວາມສຸກຫຼາຍກະບໍ່ເອົາຊາ ຢ່າເຫັນແກ່ເງິນຫຼາຍ ອີ່ຕົນລູກແດ່ເດີ ວ່າຈະເປັນພໍ່ເປັນແມ່ ຫຼືວ່າລູກສາວກໍແລ້ວແຕ່ເນາະ. ເຖົ້າສ່ຳນັ້ນແລ້ວກໍເອົາໄປເຮັດຫຍັງ? ກໍບໍ່ວ່າດອກ ຄົນມັກຜູ້ເຖົ້າກໍມີ ແຕ່ວ່າເຖົ້າແລ້ວກໍມັນບໍ່ເໝາະສົມກັນແຮງ ກໍບໍ່ສົມຄວນຊິເອົາຊາ. ເອົາໄປກໍບໍ່ໄດ້ມີຄວາມສຸກໃດ ຢູ່ໃນກອງເງິນກອງຄຳກໍຢູ່ໃນກອງເງິນກອງຄຳຢູ່ ແຕ່ເອົາໄປມັນກໍລຳບາກໃຈຕົວເອງ ມັນພາໃຫ້ຕົວເອງສຸຂະພາບບໍ່ດີໄດ໋. ດີບໍ່ດີມັນຕາຍກ່ອນເງິນທີ່ວ່າເຂົາໃຫ້ຫັ້ນໃດ໋ ວ່າຈາກໃຈເລີຍແຫຼະອັນນີ້. ຄັນໄປບໍ່ມີຄວາມສຸກ ຄົນບໍ່ມີຄວາມສຸກນີ້ເຮັດຈັ່ງໃດກໍເຮັດ ມີຄວາມຄິດນັບມື້ນັບຈ່ອຍລົງອີ່ຫຼີໃດ໋. ຂ້ອຍຮູ້ຕົວເອງ ຊ່ວງຄິດຫຼາຍໆນະ ຊ່ວງຄິດຫຼາຍໆ ຊ່ວງບໍ່ມີເງິນມີຄຳແຮງໆ ບໍ່ມີເງິນຄ້າງ ສອງຜົວເມຍບໍ່ມີເງິນຄ້າງນີ້ ຄິດໆນີ້ຈ່ອຍນ້ຳໜັກລົງນະ. ຊ່ວງໃດພໍມີເງິນໃຊ້ແດ່ຈັກໜ້ອຍ ມັນກໍນ້ຳໜັກກໍໄຄ ມັນກໍເລີ່ມດີຂຶ້ນມາຫັ້ນນະ. ຄັນບໍ່ໄຫວແທ້ກໍເຊົາຊະນາງເອີຍ ບໍ່ຕ້ອງເຮັດແບບນີ້. ໂອ້ຍ ສຸອີ່ຕົນເຈົ້ານະ ຜູ້ງາມໆ ໄປເຮັດແບບນີ້ ອີ່ຕົນ ບໍ່ແມ່ນຫຍັງດອກ ບໍ່ໄດ້ອິດສາຫຍັງດອກ ອີ່ຕົນ. ຄັນວ່າເບິ່ງສະພາບໄປ ໂອ້ຍ ທັງເຂົ້າຫອມແກ້ມລະໄຫ້ແບບນີ້ ເບິ່ງ.